下面这再拿一个纸巾，你俩去拍一下。 ອັນນີ້ພີ່ ມາດູທ້າຍຢູ່ນີ້ ດູເຈົ້າຢູ່ນີ້ ຍືດອອກນີ້. ສະບາຍດີ ຢູຊິວເຮົາເຂົ້າມາແຂ່ງຂັນນັດທີສອງ ນີ້ຈະລົງທຳການເຮັດແຂ່ງຂັນນັດທີສອງເລີຍເຈົ້າ. ໄປ ເຂົ້າໄປ. ຄິງອັດຫວາ? ສີ່ອັນ ສີ່ອັນ ໂອເຄ. 来翻译一下，让他听得懂。在这里。 ນັດທີສອງເຮົາຈະເຈີກັບຊີອານນະເຈົ້າ. ເຮົາຈະທຳການແຂ່ງຂັນຢູ່ຈັກມື້ ສອງມື້ຫວາ? ສາມມື້ ເຮົາຈະທຳການແຂ່ງຂັນຢູ່ສາມມື້ເຈົ້າ. ຕອນນີ້ເຮົາເຈີຊີອານເຈົ້າ. ພີ່ ຈັບໃສ່. ເວລາຈະມີກຳນົດຢູ່ທີ່ 20 ນາທີເຈົ້າ ວ່ານ້ອງໆຈະເຮັດເອົາຊະນະຄູ່ຕໍ່ສູ້ໄດ້ຫຼືບໍ່. ຕອນນີ້ຢູ່ທີ່ລັກກີ້. ບໍ່ຕ່ຳ ບໍ່ຕ່ຳເລີຍ ອາຊີບໍ່ຕ່ຳ ຫຍັບຂຶ້ນນາຍ ແລ່ນສະປີດແດ່. ມື້ນີ້ເຮົາມີແຂ່ງຢູ່ສີ່ນັດເດີເຈົ້າ ໃນມື້ນີ້ເຈົ້າ. ເວລາ 20 ນາທີ ອອກມາທີ່ອາຊີ ອາຊີ ປັດຍາວເຂົ້າໄປທີ່ຟີ ໄດ້ບໍ່? ບາດດຽວ ພີກ ພີກ ໄປທີ່ນາຍ ນາຍໄປໄດ້ບໍ່? ນາຍໄປໄດ້ບໍ່? ເຂົ້າສອງ ຢູ່ທີ່ຟີ ປາດອອກມາທີ່ ເຕະເຄຍຂຶ້ນມາ. ຂຶ້ນມາ ຍາວມາ ເຄຍມາ ປາດຍັງບລັອກ ຢູ່ທີ່ພີກ ພີກຂຶ້ນມາ ຍິງຍາວມາ ແຕ່ບານອອກຂ້າງໄປ. ແລ່ນເລີຍ ແລ່ນແດ່ໜ້ອຍໜຶ່ງໄວ້ ແລ່ນແດ່ໄວ້ ແລ່ນແດ່. ຕອນນີ້ເຮົາຫາກໍເລີ່ມເວລາ 1 ນາທີເຈົ້າ ສະກໍຍັງຢູ່ 0 ປະຕູຕໍ່ 0 ນະເຈົ້າ. ອອກມາທີ່ອາຊີ. ມາ ເຂົ້າເຖິງມາດີບໍ່? ເປັນບານອອກ. ຢູ່ທີ່ນາຍ ນາຍ ນາຍໄປໄດ້ບໍ່? ນາຍໄປໄດ້ບໍ່? ນາຍຍິງໄດ້ບໍ່? ຕອນນີ້ຖືກສະກັດ ຍັງຢູ່ທີ່ນາຍ ຜ່ານໄປບໍ່ລອດ. ຢູ່ທີ່ອາຊີ ອາຊີໃຫ້ໃຈທັນວາ ທັນວາຈະວາງໄດ້ບໍ່? ວາງໄປໄດ້ບໍ່? ແຕ່ບານສຽບທາງດ້ານຫຼັງ ກຳມະການເປົ່າຟາວ ແຕ່ບານຟາວທາງດ້ານຫຼັງ. ນາຍ ນາຍເອີຍ ຫຼິ້ນຂີ້ຂາດນາຍ ນາຍ. ພີ່ໄປແມ່ ພີ່ ຕໍ່ສອງນະ ພີ່. ເຂົ້າໄປແນວຫາວຫັ້ນໃຫ້ດູ ພີ່. ພີ່ ເອົາຫາວຫັ້ນໃຫ້ດູ. ນີ້ນາຍຢູ່ທີ່ບ້ານ ເປັນບ້ານຟາວ ເຮົາຈະໄດ້ບ້ານຂຶ້ນປະຕູນຳຂຶ້ນຫຼືບໍ່? ເປີດມາ ເທິງປະຕູຕົກອອກມາ ຢູ່ທີ່ຟີ ໄປໃຫ້ມາທີ່ນາຍ ບານສຽບອີກຢູ່ທີ່ພີກ ເປີດເຂົ້າມາ ທາງນັ້ນຍັງບໍ່ວິດ ເອົາບານລົງໄດ້ຫຼືບໍ່? ຢູ່ທີ່ລັກກີ້ ລັກກີ້ວາງບານໄວ້ ລັກກີ້ໄຕ່ບານດອກຂາ ເປີດຍາວເຂົ້າມາ ສະກັດພໍດີ ຢູ່ທີ່ລັກກີ້ ລັກກີ້ເຂົ້າໄດ້ບໍ່? ຢູ່ທີ່ພີກ ໃຫ້ທີ່ນາຍ ນາຍຈະຍິງນີ້ ໂອ້ຍ ຍິງຖືກທີ່ບລັອກ ຢູ່ທີ່ຟີ ຟີຈະໄປໄດ້ບໍ່? ຟີຈະໄປມາໄດ້ບໍ່? ຟີຈະຍິງ ຍິງແນວນີ້ ໂອ້ຍ ນັກກະຍັງຕິດເຊບຢູ່ ເປັນບານລ້ຳໜ້າ. ອນນີ້ອາກາດເຢັນແຮງເນາະ ຈະຜ່ານຊີວໍ ມາທີ່ອາຊີ ຍັງບໍ່ບິດອາຊີເທື່ອ ຊີໃຫ້ກັບຊີ ກັບກີເສຍຍາວຂຶ້ນມາ ວານໄປຢູ່ທີ່ພິກ ພິກຈະຫຼືວ່າ ພິກໃຫ້ທີ່ນາຍ ວານໃຫ້ບໍ່ດີເທື່ອ. ຢູ່ທີ່ຟີ ວານຢູ່ທີ່ຟີຢູ່ ໃຫ້ມາທີ່ນາຍ ນາຍຈະໄປໄດ້ບໍ່ ນາຍຈະໄປເອງໄດ້ບໍ່ ນາຍໂຕໄປເອງໄດ້ບໍ່ ນາຍຈະໄດ້ບໍ່ ນາຍຈິ້ມນີ້ ໂອ້ຍ ຕິດເຊບ. ວ່າເປັນບານໂຍນຂອງ WG ນະຄັບ ຂອງເຮົາ ລຸ້ນອາຍຸບໍ່ເກີນ 10 ປີເຈົ້າ ເອົາຂ້າງໄປ. ອາກາດຕອນນີ້ເຢັນນະເຈົ້າ ອາກາດເລີ່ມເຢັນແລ້ວ ນັກກິລາເຮົາກໍຢາກຕຶງໆໜ້ອຍໜຶ່ງ. ນາຍຈະເປັນຄົນໂຍນ ໂຍນມາໃຫ້ທີ່ເມື່ອກີ້ ແຕ່ຖືກ ເມື່ອກີ້ຖືກໂຍນ ຢູ່ທີ່ພິກ ພິກສົ່ງໃຫ້ທີ່ອາຊີ ຊີກັບຄືນມາໃຫ້ທີ່ກ້ອຍ ກ້ອຍໄປໃຫ້ທີ່ພິກ ພິກມາໃຫ້ທີ່ນາຍ ນາຍຈະມາໄດ້ບໍ່? ຍັງໄປບໍ່ບິດເທື່ອ ຍັງຢູ່ທີ່ນາຍ ທີ່ພິກ ພິກໃຫ້ທີ່ພິກ ພິກໃຫ້ທີ່ທັນວາ ທັນວາໃຫ້ທີ່ອາຊີ ອາຊີໃຫ້ທັນວາອີກຄັ້ງໜຶ່ງ ແຕ່ຖືກເສຍອອກບໍ່ບິດ. ວານເຄຍອອກ ວານອອກຂ້າງ ກະຕືລືລົ້ນແດ່ແມ່ຟີ ກະຕືລືລົ້ນແດ່ນ້ອງ. ບານໂຍນຂອງ WG ນະຄັບເຮົາ. ເປີດຍາວເຂົ້າມາ ຕົກມາ ປະສົບອອກ ຢູ່ທີ່ທັນວາ ເປີດຍາວເຂົ້າມາ ແຕ່ບໍ່ບິດ ກ້ອຍ ຢູ່ທີ່ພິກ ພິກ ຢູ່ທີ່ອາຊີ ອາຊີເປີດມາທີ່ລັກກີ້ ລັກກີ້ພັດວ່າຖືກສະກັດມາ ເຖິງ ເຖິງ ເຖິງແລ້ວ ເຖິງ ເຖິງ ສອງແລ້ວ ຈັບດິນໂລດ ກາດິນໂລດ ອອກມາ ຈິກອອກມາ ເອົາອອກມາ ດຶງອອກມາ ເອົາຂຶ້ນໄປ ທັນວາໄປ ພິກ ທີ່ນາຍ ຖືຢູ່ພີ້ ພີ້ ຊ່ວຍໄດ້ບໍ່ ພີ້ມາເອງ ຍັງຢູ່ທີ່ພີ້ ຕິດບລັອກ ບານໂຍນເຮົາ ຂອບໃຈ 300 ຄົນເນາະ ຕອນນີ້ຢູ່ທີ່ທັນວາໃຫ້ທີ່ອາຊີ ອາຊີໃຫ້ທັນວາ ກໍມາຄືທີ່ກ້ອຍ ກ້ອຍໂຍນຍາວຂຶ້ນໄປ. ເຖິງມາດີບໍ່? ເຄຍຕິດຄັນເດ້ງ ອອກຫຼັງໄປ ເຮົາໄດ້ບານເຕະແຈ. ຕອນນີ້ສະກໍຍັງຢູ່ 0 ປະຕູຕໍ່ 0 ນະເຈົ້າ. ນີ້ ວ່າຈະມີຢູ່ຕັ້ງດຽວເຈົ້າ ໃນເວລາ 20 ນາທີ ວ່າໃຜຈະໄດ້ປະຕູ ຖ້າຜູ້ໃດເອົາຊະນະແມ່ນຜູ້ນັ້ນຖືວ່າຊະນະໄປເລີຍເຈົ້າ. ບານເຕະແຈ ລັກກີ້ເປັນຄົນເຕະແຈ. ກີເຕະແຈມາ ຢູ່ທີ່ພິກ ແຕ່ຈັບບານບໍ່ຢູ່ ບານແລກ ທີ່ອາຊີ ອາຊີພັດເຂົ້າມາທາງໜ້າປະຕູ ຢູ່ທີ່ນາຍ ໄປອີກໄດ້ບໍ່? ທີ່ທັນວາ ທັນວາຈັບບານແລກບໍ່ຢູ່ ບານເຄຍຂຶ້ນມາ ຢູ່ທີ່ດ້ານກາງ ຢູ່ທີ່ກ້ວຍ. ເປັນວານໂຍນ. ເຮີ້ຍ ກະຕືລືລົ້ນ ຢາກແດ່ເຮີ້ຍ ຢາກແດ່ໄວ. ທັນວາ ເຈັດສີ່ ໄຫວທັນບໍ່? ໄປເຕະບານ ອັດເປັນບ້ານເຮົາ. ປ່ຽນໄປຢູ່ທີ່ອາຊີ ເສຍໃຫ້ທີ່ທັນວາ ໄປທີ່ ໜຶ່ງ ສອງ ໄປ ທັນວາ ໄປ ໄປ. ຕອນນີ້ສະກໍຍັງຢູ່ 0 ປະຕູຕໍ່ 0 ເຈົ້າ. ບານຢູ່ທີ່ວ່າຂອດຍາວເຂົ້າມາ ສະກັດເຂົ້າມາ ຢູ່ທີ່ຟີ ຟີໄປໄດ້ບໍ່? ຢູ່ທີ່ນາຍ. ຢູ່ທີ່ຟີ ເປັນບານຟາວ ຖືກໃບເຫຼືອງ ທາງສີອາດຖືກໃບເຫຼືອງໄປ. ຟີເກີດອາການບາດເຈັບ ແຕ່ວ່າຍັງລຸກຂຶ້ນມາຫຼິ້ນໄດ້ຢູ່. ມາລຸ້ນກັນດີວ່າເຮົາຈະສາມາດເອົາປະຕູຂຶ້ນນຳຄູ່ຕໍ່ສູ້ໄດ້ຫຼືບໍ່. ນາຍຈະທຳໜ້າທີ່ຕັ້ງເຕະຟຣີຄິກເຂົ້າມາ ຟຣີຄິກຍາວເຂົ້າມາ. ເປັນບານຕັ້ງເຕະແຈຂຶ້ນມາ ເປັນບານຕັ້ງເຕະຂຶ້ນມາຈາກປະຕູເຈົ້າ. ບານຕັ້ງເຕະຈາກປະຕູ. ອັນເຕະຍາວ ແຕ່ມາຢູ່ທີ່ລັກກີ້. ເຕະມາຢູ່ທີ່ອາຊີ ອາຊີເປີດຍາວໃຫ້ແກ່ທັນວາ. ຍັດໃສ່ເລີຍ ຍັດໃສ່ເລີຍ ຍັດໃສ່ເລີຍນີ້ນະ. ຕອນນີ້ສະກໍຍັງຢູ່ 0 ປະຕູຕໍ່ 0 ເດີເຈົ້າ. ບານໂຍນຂອງຄູ່ຕໍ່ສູ້ ສີອາດໂຍນມາ ແຕ່ບໍ່ວິດທີ່ພິກ ຍັງຢູ່ທີ່ນາຍ ທັນວາ ແຕ່ປັນເຄຍຍາວຂຶ້ນມາ ແປັບຊີຈະອອກມາໄດ້ບໍ່? ແປັບຊີໃຫ້ໄປທີ່ຟີ ໃຫ້ທີ່ອາຊີ ຊີຂຶ້ນໄປ ອາຊີລາກຂຶ້ນໄປ ເປີດຍາວໃຫ້ກັບນາຍ ແຕ່ເປັນບານ ເປັນບານອອກຫຼັງ ຕັ້ງເຕະຈາກຄູ່ຕໍ່ສູ້. ທີ່ພີ ຍິງໄດ້ ອາຊີ ຍິງໄດ້ກໍໄດ້ ອາຊີ ກິນນີ້ນະນ້ອງ. ຍັງສູສີກັນຢູ່ ຍັງຢູ່ທີ່ພິກ ໃຫ້ທີ່ຟີ ຟີໃຫ້ທີ່ພິກຄັນໜຶ່ງ ຟີຍິງໄກນີ້ຈະເຂົ້າຫຼືບໍ່? ຍິງນີ້ລຽບຮ້ອຍ ໂອ້ຍ ຍິງໄກກາງເດີ່ນຕົວນີ້ ເປັນປະຕູໄປແລ້ວ. ທາງພິກຍິງໄກນີ້ ເປັນປະຕູ ຖືວ່າຍິງໄກງາມຫຼາຍ. ຕອນນີ້ WIG ນະຄອນ ລຸ້ນອາຍຸບໍ່ເກີນ 10 ປີ ຂຶ້ນນຳໄປແລ້ວ 1 ປະຕູຕໍ່ 0 ໃນນັດທີ 2 ຫວັງວ່າເຮົາຈະບວກປະຕູເພີ່ມຂຶ້ນໄດ້ອີກໄດ້ບໍ່? ຢູ່ທີ່ລັກກີ້ ກໍອອກໄປໃຫ້ທີ່ຟີ ຟີເຄຍຍາວອອກໄປ ເປັນບານໂຍນຂອງຄູ່ຕໍ່ສູ້. ສີອາດໂຍນມາ ສີອາດຈະຜ່ານພິກໄດ້ຫຼືບໍ່? ຟີໄດ້ຫຼືບໍ່? ຟີບັງເອົາ ຟີບໍ່ຜ່ານ ຢູ່ທີ່ກ້ອຍ ກ້ອຍມາໃຫ້ທີ່ອາຊີ ອາຊີເຄຍຍາວຂຶ້ນມາ ຍັງຢູ່ທີ່ ເຄຍຍາວຂຶ້ນມາ ເປັນໜຶ່ງສອງຫຼືບໍ່? ຈະໄປເອງຫຼືບໍ່? ແຕ່ວັນນີ້ໃຫ້ຢູ່ທີ່ທັນວາ ທັນວາຕັດເຂົ້າໄປໃຫ້ນາຍ ແຕ່ຖືກຕິດບລັອກ ຈະຕັດໃຫ້ບໍ່? ຕັດໃຫ້ມາທີ່ນາຍອີກຄັ້ງໜຶ່ງ ແຕ່ບານຄ່ອຍເກີນໄປ. ຕັ້ງເຕະຍາວຂຶ້ນມາ ຈະກ້ອຍບໍ່ໃຫ້ຕົກ ຢູ່ທີ່ຟີ ຟີຍິງໄກນີ້ ໂອ້ຍ ຂ້າມຄານໄປ. ຕອນນີ້ເຮົາບຸກຫຼັກເພື່ອຕ້ອງການບວກສະກໍ ຂໍໂທດ ບວກສະກໍເພີ່ມເນາະເຈົ້າ. ຕອນນີ້ໜາວແຮງ ແອດມິນສັ່ນແລ້ວ. ຂອບໃຈ 4,000 ຄົນ ຂໍໂທດ ຂອບໃຈ 400 ຄົນທີ່ເຂົ້າມາຕິດຊົມ. ຕອນນີ້ຢູ່ທີ່ ໂອ້ຍ ອາຊີ ຟາວເກີນໄປ. ຕອນນີ້ເຮົາຈະມີການປ່ຽນໂຕ ຈະປ່ຽນໂຕມັງກອນເຂົ້າມາ ແລ້ວກະແບັງຕິດຕາມອີກຄັ້ງໜຶ່ງ. ບານຊຽວນີ້ບໍ່ຟາວ ຢູ່ທີ່ລັກກີ້ ເຂົ້າທາງໜ້າຫຼັງ ບໍ່ຟາວອີກ ຢູ່ທີ່ນາຍ ຢູ່ທີ່ລັກກີ້ ຍັງຢູ່ທີ່ຄູ່ຕໍ່ສູ້ ເຕະຂຶ້ນມາ ເປັນບານອອກ. ຕອນນີ້ມີຮອບແປດທີມເຈົ້າ ເຮົາຊະນະ ເຮົາສາມາດຜ່ານເຂົ້າຮອບສີ່ທີມໄດ້ເດີເຈົ້າ. ຕອນນີ້ຢູ່ທີ່ນາຍ ໃຫ້ເປີດຍາວເຂົ້າມາ ຍັງທີ່ລັກກີ້ ຍັງທັນວາຍັງສະກັດມາໄດ້ ແຕ່ວ່າຍັງບໍ່ອອກເທື່ອ. ໄປ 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 ບານເຕະຍາວຂຶ້ນມາຂອງຄູ່ຕໍ່ສູ້ ບານຍັງກາຍຫົວ ພິກ ພິກເປັນບານຟາວ. ອັນນັ້ນແມ່ ນາຍ ນາຍ ຊື້ກ່ອນແມ່ ນາຍ. ດີໃຈເລີຍວ່າຊັ້ນ ສອງແອ້ງເພິ່ນ. ທີ່ນາຍ ນາຍສົ່ງໃຫ້ທີ່ຟິກ ຟິກຖືກຕິດບລັອກຢູ່ທີ່ແບັງ ແບັງຫຼອກປານໄດ້ບໍ່? ແບັງຊິອອກໄປທີ່ນາຍ ອອກມາທາງທີ່ອາຊີ ອາຊີຂຶ້ນໄປ ແບັງ ໃຫ້ທີ່ແບັງ ແບັງໃຫ້ທີ່ພິກ ໃຫ້ທີ່ພິກ ໃຫ້ພິກ ແບັງໄປເອງ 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 ຈະໄປບໍ່? ແບັງໄປເອງ ແຕ່ບໍ່ມີແບັງ ແບັງໄລ່ບານຄືນ ແບັງໄລ່ບານຄືນໄດ້ບໍ່? ແບັງຈະມີບານຄືນ ແບັງເອົາບານຄືນມາເລີຍ ເປັນບານເຖິງມື. ໂຍນຍາວມາ ແຕ່ຍັງຢູ່ທີ່ແບັງ ແບັງຈະບານລົງໄດ້ບໍ່? ແບັງເຄຍຂຶ້ນມາ ແບັງຍັດໃສ່ ແບັງຍັດໃສ່ ຢູ່ທີ່ເອກ ປີກເຂົ້າໃສ່ ລັກກີ້ເຂົ້າ ມັງກອນໄປຫຼືບໍ່? ຢູ່ທີ່ນາຍ ນາຍ ນາຍຢູ່ທີ່ຄົນ ນາຍໄປເອງ ນາຍໄປເອງຈະໄດ້ບໍ່? ກຳມະການຍັງບໍ່ໃຫ້ຟາວ ຍັງຢູ່ທີ່ພິກ. ເປີດຍາວເຂົ້າມາ ຂໍ ກຳມະການເປົ່າເບິ່ງຄູ່ຕໍ່ສູ້. ໂດຍຕອນນີ້ແມ່ນຢູຊິວຂອງເຮົາເດີ ເຕະແຂ່ງຂັນຢູ່ທີ່ພິງເສຍເຈົ້າ. ໄປບ້ານ ຕອນນີ້ເວລາກະໃກ້ຈະເບິດແລ້ວເນາະ. ບ້ານຕັ້ງເຕະມາ ເຮີ້ຍ ເຮີ້ຍ ເປັບຊີ ໂອ້ຍ ຢູ່ບໍ່ໃກ້ໆໜຶ່ງ ອອກມາໂລດ ໄປເຝົ້າຫຍັງກະແທ້ວ່າ. ໂອ້ ມັງກອນຈັບບານບໍ່ດີຕອນນີ້ ຢູ່ທີ່ ເຂົ້າດ້ານຫຼັງບໍ່ຟາວ ເຄຍຂຶ້ນໄປ. ຕອນນີ້ກະຫຍັບໃກ້ເຂົ້າມາແລ້ວເຈົ້າ. ຕອນນີ້ກະຢູ່ທີ່ 22 ແລ້ວ. ກຳມະການເບິ່ງທີ່ໂມງວ່າມັງກອນຈະໄປຫຼືບໍ່? ຢູ່ທີ່ກ້ວຍ ກ້ວຍເສຍບານ ທີ່ພິກ ຟາວບານມາຢູ່ທີ່ຄູ່ຕໍ່ສູ້ ແຕ່ຍັງສະກັດໄວ້ດີຢູ່. ຕັ້ງມາ ແບງເຄຍຍາວຂຶ້ນມາ ພິກຈະໄດ້ບານໄດ້ບໍ່? ເປັນບານຟາວ. ເປັບຊີຈັກຄົນ ເປັບຊີຈັກຄົນ ເປັບຊີກຳແພງນະ. ແບງເຂົ້າອີກ ແບງ ແບງເຂົ້າມາ ແບງ. ເປັບຊີ ຢ່າໃຫ້ບານຕົກ ຢ່າໃຫ້ຕົກ ຕ້ອງອອກ ຢ່າໃຫ້ບານຕົກ ຢ່າໃຫ້ບານຕົກ ເປັບຊີ ເອີ ເປັບຊີຕົກບານອອກໄດ້ ຖືວ່າເກັ່ງຫຼາຍ. ໃຜ ໃຜ ໄດ້ແລ້ວ ແລ້ວ ຫັ້ນແຫຼະ ແລ້ວຢູ່ຫັ້ນນະ ໄດ້ແລ້ວ ໄດ້ແລ້ວ ເອີ. ເປີດບານ ເບິດເວລາ ເຮົາເອົາຊະນະໄປ 1 ປະຕູຕໍ່ 0 ເອົາຊະນະ ເອົາ 1 ປະຕູຕໍ່ 0 ຊະນະຊີອານໄປໄດ້ ຈາກການຍິງຂອງພິກ ຍິງໄກ. ຕອນນີ້ບ້ານກະບໍ່ເປັນທີ່ພໍໃຈຂອງໂຄ້ດເນາະ ຫຼິ້ນບໍ່ເຂົ້າເກມເຮົາ. ໄປ ໄປ ຊິວົນຫຍັງ ໄປໂລດນະ. ເອົາ ລັກກີ້ໄປພຸ້ນນະ ໄປຂອບໃຈພຸ້ນນະ. ອີກສອງເທື່ອ. ຕອນນີ້ນ້ອງໆກໍຈະຍ່າງມາຂອບໃຈແຟນໆເຊຍ U12 ແມ່ນຂອງເຮົາໄດ້ເດີນທາງກັບມື້ນີ້ເດີເຈົ້າເດີ. U12 ເຮົາແມ່ນເດີນທາງກັບມື້ນີ້ 12 ໂມງຮອດທີ່ລາວເຮົາ. ຕອນນີ້ເຮົາກໍຊະນະໄປແລ້ວສອງນັດ ຊະນະຊີອາດໄປ 1 ປະຕູຕໍ່ 0 ແລ້ວນັດທີໜຶ່ງເຮົາກໍຊະນະຟູໂຈໄປ 1 ປະຕູຕໍ່ 0 ແລ້ວເຮົາຈະມາຕິດຕາມຊົມກັນອີກ ໃນນັດທີສາມວ່າເຮົາຈະສາມາດຊະນະເຂົາອີກໄດ້ຫຼືບໍ່. ຕອນນີ້ຂ້າພະເຈົ້າຈະຂໍປິດໄລຟ໌ສົດໄປກ່ອນເດີ. ຂໍຂອບໃຈ.